ພິທີມອບໝວກ, ແສງທຽນ ແລະ ເສື້ອໃຫ້ແກ່ນັກສຶກສາພະຍາບານຜະດຸງຄັນ ແລະ ການແພດຊັ້ນສູງປີທີ 2 ຂອງວິທະຍາໄລວິທະຍາສາດສຸຂະພາບສະຫວັນນະເຂດ ຈັດຂຶ້ນໃນຕອນເຊົ້າວັນທີ 17 ຕຸລາ 2025 ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ດອກເຕີ ສຸຄັນທອນ ສິງພວງເພັດ ຜູ້ອຳນວຍການວິທະຍາໄລວິທະຍາສາດສຸຂະພາບສະຫວັນນະເຂດ ແລະ ທ່ານ ດອກເຕີ ບົວທອງໃສ ມະນີນິນແກ້ວ ຮັກສາການຜູ້ອຳນວຍການໂຮງໝໍແຂວງສະຫວັນນະເຂດ, ມີແຂກຖືກເຊີນຈາກໂຮງໝໍແຂວງ, ພະແນກສາທາລະນະສຸກແຂວງ ແລະ ຄູອາຈານເຂົ້າຮ່ວມ. ໂອກາດນີ້ ທ່ານ ທອງດຳ ສີສະຫວັດ ຕາງໜ້າວິທະຍາໄລວິທະຍາສາດສຸຂະພາບສະຫວັນນະເຂດ ຂຶ້ນຜ່ານປະຫວັດຄວາມເປັນມາ ແລະ ຄວາມສຳຄັນຂອງພິທີຄັ້ງນີ້ວ່າ ໂຮງຮຽນສາທາລະນະສຸກໃນຜ່ານມາ ກໍຄືວິທະຍາໄລວິທະຍາສາດສຸຂະພາບສະຫວັນນະເຂດ ໃນປັດຈຸບັນໄດ້ເລີ່ມຈັດຕັ້ງປະຕິບັດ ແລະ ດຳເນີນການຮຽນການສອນຕາມຫຼັກສູດໃໝ່ແຫ່ງຊາດ ແຕ່ປີ 1994 ເປັນຕົ້ນມາຈົນເຖິງປັດຈຸບັນ. ໃນນັ້ນ ຫຼັກສູດພະຍາບານຜະດຸງຄັນລະດັບຕົ້ນລະບົບ 2 ປີແບບຕໍ່ເນື່ອງໄດ້ເກົ້າຮຸ່ນ, ປີ 2000 ຫຼັກສູດພະຍາບານຜະດຸງຄັນລະດັບຕົ້ນລະບົບ 2 ປີໄດ້ສີ່ຮຸ່ນ ແລະ ປີ 2003 ເປັນຕົ້ນມາເຖິງປີ 2011 ແມ່ນຫຼັກສູດພະຍາບານສາດເຕັກນິກລະບົບ 2 ປີ ເຊິ່ງໄດ້ເຈັດຮຸ່ນ ແລະ ຫຼັກສູດຊັ້ນສູງພະຍາບານຮຸ່ນທີ 12 ໃນປັດຈຸບັນ, ເຊິ່ງແຕ່ລະຮຸ່ນກໍໄດ້ຈັດພິທີມອບໝວກ ແລະ ແສງທຽນໃຫ້ແກ່ນັກສຶກສາ ກ່ອນທີ່ໄດ້ຝຶກປະຕິບັດຕົວຈິງດ້ານການພະຍາບານກັບຄົນເຈັບໂດຍກົງ ຢູ່ຕາມຕຶກຕ່າງໆໃນໂຮງໝໍແຂວງ ປີທີ 2 ພາກຮຽນທີ 1. ການຈັດພິທີຄັ້ງນີ້ດ້ວຍເຫດຜົນໜຶ່ງ ກໍເພື່ອລະນຶກເຖິງບຸກຄົນສຳຄັນທີ່ໃຫ້ກຳເນີດວິຊາພະຍາບານ, ເຊິ່ງບຸກຄົນນັ້ນມີຊື່ວ່າ ນາງສາວ ຟລໍ ໄນຕິງເກວ. ໃນຂະນະດຽວກັນນີ້ ເປັນການສ້າງຈິດສຳນຶກຂອງນັກສຶກສາ ໃຫ້ໄດ້ຮູ້ເຖິງຄວາມຮັບຜິດຊອບໃນໜ້າທີ່ຂອງພະຍາບານ, ໃຫ້ມີຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ມີທັດສະນະຄະຕິທີ່ດີຕໍ່ວິຊາຊີບ ແລະ ນຸ່ງເຄື່ອງແບບໃຫ້ຖືກຕ້ອງເໝາະສົມກັບວິຊາຊີບ, ທັງເປັນການເສີມສ້າງພັດທະນາການອາຊີບ ແລະ ພັດທະນາຕົວເອງໃຫ້ກາຍເປັນພະຍາບານທີ່ດີ, ເປັນທີ່ຮັກແພງເຊື່ອໝັ້ນຂອງສັງຄົມປະເທດຊາດ. ນອກຈາກເປັນສັນຍະລັກວິຊາຊີບແລ້ວ, ຍັງເປັນສິ່ງເຕືອນຈິດສຳນຶກ ແລະ ລະບຽບການຂອງຜູ້ສວມໃສ່ ໃຫ້ມີຈິດສຳນຶກເຖິງຄຸນຄ່າຂອງວິຊາຊີບ ແລະ ສຳນຶກເຖິງບົດບາດໜ້າທີ່ຄວາມຮັບຜິດຊອບຕໍ່ວຽກງານການບໍລິການສຸຂະພາບແກ່ສັງຄົມ ແລະ ຍັງສ້າງຄວາມປະທັບໃຈຂອງຜູ້ພົບເຫັນ, ເຮັດໃຫ້ເກີດຄວາມສັດທາ, ຄວາມເຊື່ອຖືໄວ້ວາງໃຈ, ຕະຫຼອດເຖິງຄວາມຫວັງຂອງຊີວິດທີ່ຝາກໄວ້. ສິ່ງສຳຄັນອີກປະການໜຶ່ງກໍຄື ສ້າງໃຫ້ນັກສຶກສາມີຄວາມພາກພູມໃຈໃນວິຊາຊີບ, ມີຄວາມມັກຮັກໃນວິຊາຊີບຂອງຕົນ ແລະ ກຽມພ້ອມທຸກເມື່ອທີ່ຈະຮັບໃຊ້ບໍລິການສຸຂະພາບຂອງທຸກຄົນ, ທັງຄົນເຈັບ ແລະ ຄົນບໍ່ເຈັບ, ດ້ວຍຄວາມຮັກ, ຄວາມເອື້ອອາທອນຢ່າງຈິງໃຈ. ໃນຂະນະທີ່ຝຶກປະຕິບັດ, ຈະໄດ້ປະພຶດຕົນທາງກາຍ, ວາຈາ ແລະ ໃຈ ໃຫ້ຢູ່ໃນຂອບເຂດຂອງວິຊາຊີບຢ່າງແທ້ຈິງ. ເພື່ອເນັ້ນໜັກເຖິງຄວາມສຳຄັນຂອງເຄື່ອງແບບທາງວິຊາຊີບພະຍາບານໂຮງຮຽນສາທາລະນະສຸກ ພ້ອມພະນັກງານ, ຄູອາຈານ ແລະ ນັກສຶກສາພະຍາບານທຸກຄົນ ຈຶ່ງໄດ້ພ້ອມກັນຈັດພິທີມອບໝວກ ແລະ ແສງທຽນໃນມື້ນີ້ ໃຫ້ແກ່ນັກສຶກສາຊັ້ນສູງພະຍາບານປີ 2 ຮຸ່ນທີ 1 ຂອງຫຼັກສູດຊັ້ນສູງພະຍາບານໃນມື້ນີ້ ເພື່ອໃຫ້ເປັນປະເພນີສືບຕໍ່ໄປ. ພ້ອມນີ້ໃນພິທີຍັງໄດ້ມີການຜ່ານປະຫວັດຜູ້ໃຫ້ກຳເນີດວິຊາຊີບແພດ ແລະ ປະຫວັດຄຸນງາມຄວາມດີຜູ້ໃຫ້ກຳເນີດວິຊາຊີບພະຍາບານ ຟລໍເຣນ ໄນຕິງເກວ. ຈາກນັ້ນກໍໄດ້ມີພິທີມອບເສື້ອຂາວແພດ, ໝວກ ແລະ ເສື້ອຜະດຸງຄັນ ທີ່ເປັນສັນຍະລັກແກ່ວິຊາຊີບ ໃຫ້ນັກສຶກສາປີທີ 2 ແລະ ໂອກາດນີ້ນັກສຶກສາປີທີ 3 ກໍໄດ້ມອບທຽນໃຫ້ແກ່ນັກສຶກສາປີທີ 2 ຮຸ່ນນ້ອງ. ໃນນີ້ນັກສຶກສາຂອງທາງວິທະຍາໄລວິທະຍາສາດສຸຂະພາບສະຫວັນນະເຂດ ໃນສົກປີ 2025 ຫາ 2026 ປີທີ 3 ສາຍພະຍາບານມີ 44 ຄົນ, ປີທີ 2 ສາຍຜະດຸງຄັນມີ 21 ຄົນ, ສາຍພະຍາບານ 43 ຄົນ ແລະ ການແພດ 62 ຄົນ. ໃນພິທີຄັ້ງນີ້ ຄະນະປະທານພ້ອມແຂກທີ່ເຂົ້າຮ່ວມ, ຄະນະຄູອາຈານ ແລະ ນັກສຶກສາທີ່ເຂົ້າຮ່ວມທັງໝົດ ກໍໄດ້ວາງທຽນຮ່ວມກັນ. ດຽວກັນ ລາລາລາ ບົນເສັ້ນທາງໄປທີ່ງຽບເຫງົາ. ຢ່າ